ແມ່ນແລ້ວ ນ້ອງແຕ້ນະ. ໂອ້ ເພິ່ນເອົາເຂົ້າຫ້ອງພຸ້ນແຫຼະ ຜ່າຕັດຂາບໍ່? ບາດນີ້ພີ່ນ້ອງ ເປີດຄລິບເປີດພາບມີປານນີ້ເນາະ ແປກຫູແປກຕາແດ່ໜ້ອຍໜຶ່ງເດີພີ່ນ້ອງເດີ ຢູ່ໂຮງໝໍເນາະ ຫຼືວ່າໂຮງພະຍາບານ ເນື່ອງຈາກວ່າພີ່ນ້ອງເອີຍ ທາງບ່າວຕູນໄດ້ອອກມາກິນເຂົ້າກັບທາງບ່າວຍາວ ແລ້ວກະນ້ອງນິວເນາະ ແລ້ວກະ ສະບາຍດີ ພາກັນກິນເຂົ້າຢູ່ ແລ້ວພໍດີທາງນ້ອງແຕເນາະ ແລະໂທມາຂໍຄວາມຊ່ວຍເຫຼືອວ່າຊັ້ນ ແລະເນື່ອງຈາກວ່າເພິ່ນເກີດອຸບັດຕິເຫດ ຄືວ່າລົດຊົນບໍ່ ບ່າວຍາວ? ພໍດີທາງ ໂດຍ ພໍດີທາງບ່າວຍາວໂທຖາມເບິ່ງວ່ານ້ອງເພິ່ນກຳລັງມາເນາະ ກໍບໍ່ຮູ້ວ່າໜັກແທ້ຈັ່ງໃດ ເຮົາຍັງບໍ່ເຫັນເນາະ ກໍຮູ້ແຕ່ວ່າມື້ນີ້ນະເພິ່ນມາເຮັດບຸນໃຫ້ແມ່ເພິ່ນ ວ່າເດີເຄີຍ ເຂົາກໍບໍ່ວ່າງ ກໍບໍ່ໄດ້ໄປຊ້ຳ ມາເຮັດບຸນໃຫ້ແມ່ ພັດມາເກີດເຄາະຮ້າຍແນວນີ້ ແມ່ນ ຈັກຊິເປັນໜັກສ່ຳໃດແຫຼະພີ່ນ້ອງເອີຍ ທັງບ່າວຕູນກັບບ່າວຍາວກໍຍັງບໍ່ເຫັນຢູ່ ຫາກໍມາຮອດນີ້ ໂດຍ ພໍດີທັງນ້ອງເພິ່ນມາກ່ອນ ນ້ອງນິວ ນ້ອງຕ້າ ແມ່ນ ນ້ອງຕ້າພາມານະ ເບິ່ງຄັກລະ ແມ່ນບໍ່ ລົດນັ້ນນະ? ແມ່ນໆ ເອົາ ແມ່ນໆ ບໍ່ຈັກເນາະເຮີ້ຍ ພົບເຈີກັນຊ່ວງແລງໆ ພີ່ນ້ອງ ທາງບ່າວຕູນກໍວ່າຊິເຂົ້າແຫຼະ ພໍດີກໍເລີຍແວະເຂົ້າ ພາກັນເຂົ້າມາເບິ່ງກ່ອນ ວ່າເປັນຈັ່ງໃດແດ່ ໜັກໜາສ່ຳໃດ ກໍຊິວ່ານີ້ ໄປ ດຽວເຂົ້າໄປເບິ່ງນຳກັນເນາະ ບ່າວຍາວເນາະ ເອົາ ພີ່ນ້ອງ ຈັ່ງວ່າ ຖາມເບິ່ງນ້ອງເພິ່ນດູຊະ ເອົາ ພີ່ນ້ອງ ທັກທາຍສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີ ພີ່ນ້ອງເດີ ພົບເຈີກັນເນາະ ແມ່ນແຫຼະນີ້ ຫັ້ນເດ ໂອ້ຍ ເປັນຫຍັງເດ ພີ່ນ້ອງເອີຍ ເຈັບໄດ້ເປັນເນາະ ນີ້ສາເຫດເພິ່ນວ່າເຮົາຈອດລົດນະ ອໍ ແບບວ່າໝ່ອງສຸກເສີນນັ້ນເນາະ ໂດຍ ນ້ອງຢູ່ໃສ? ກຸ່ມນີ້ແຫຼະ ກໍຢູ່ກຸ່ມນີ້ ລົງລົດເຈົ້ານີ້ ນີ້ຢູ່ຫ້ອງອັນອຸບັດຕິເຫດຫຍັງເກາະ ເພິ່ນຂຽນວ່າຫຍັງ ສຸກເສີນ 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 ທາງໃດບໍ່ຫຍັງ? ຈັ່ງຫວະ ຕ້ອງຖາມເຈົ້າໄດ໋ ເພາະວ່າເຈົ້າຢູ່ຊ່ວງນະ ໂອ້ ພຸ້ນໆໆ ອໍ ພຸ້ນບໍ່? ພັງທາງນັ້ນນະເນາະ ທາງພີ້ກໍຫາມກັນລົງເດ້ພີ່ນ້ອງເອີຍ ເປັນຈັ່ງໃດບາດນີ້ ນີ້ແຫຼະ ໄປຜັບໄປບາກະມ່ວນເນາະ ໄປອັນ ເອົາ ອຸບັດຕິເຫດບໍ່? ໄປ ເອົານະ ຢ່າວ່າໄດ້ຊະເນາະ ໂອ້ ໄປ ລຸ້ນຈົນຫາຍໃຈບໍ່ອອກແລ້ວ ເປັນຈັ່ງໃດເນາະ ເປັນແນວໃດລະ? ໂດຍ ຂາຫັກວ່າຊັ້ນເນາະ ຫັກເລີຍເຫາະ? ແມ່ນ ແລ້ວກະທາງຄູ່ກໍລະນີຊະເນາະ ເພິ່ນວ່າເຂົ້າໃຈຜິດວ່າໝູ່ເຮົາມາຖ່າຍປະຈັນເພິ່ນ ອັນນີ້ບໍ່? ແມ່ນ ນະ ຕອນນີ້ ຍັງບໍ່ໄດ້ຖ່າຍໜ້າຕາເພິ່ນ ມີແຕ່ໝູ່ເຮົາບໍ່ຖ່າຍໜ້າຕາເພິ່ນແລ້ວກະແລ້ວຫັ້ນນະ ໂດຍ ສະບາຍດີເດີ ໂດຍ ສະບາຍດີເນາະ ໝູ່ເຮົານີ້ຊິມາຖ່າຍປະຈັນເພິ່ນ ບໍ່ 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 ແລ້ວເຮົາອະທິບາຍໃຫ້ທາງແມ່ເພິ່ນຟັງແລ້ວເນາະ ເຂົ້າໃຈ ເຂົ້າໃຈແລ້ວ ແຕ່ວ່າເພິ່ນກະຮັບຜິດຊອບເບິດທຸກຢ່າງ ກະເລື່ອງກົດໝາຍຊະ ອໍ ເຮົາມາໃນມື້ນີ້ ເຮົາກະມາເປັນຄົນຖາມໄຖ່ນ້ອງແຕ້ ລົດ ລົດ ລົດຟອດເຣນເຈີ ບໍ່ຫັກກະຂວາງແຫຼະເນາະ ຊົນເຫຼັກຊະ ຂ້າງນີ້ດີໜ່ວຍ ບໍ່ ບໍ່ ຄັນກໍລະນີຢູ່ພຸ້ນແຫຼະ ຄູ່ກໍລະນີຢູ່ພຸ້ນ ມັນດຳມັນບໍ່ ແມ່ນ ດຳແຫຼະ ກັນຊົນເຫຼັກວະ ໂອ້ ເນາະ ຂ້າງນີ້ດີເຮີ້ຍ ອັນໃດກໍ ຈະຖາມ ເລື່ອງໄປເລື່ອງມາກໍຖາມແລ້ວ ເພິ່ນວ່າມີແຕ່ເບິ່ງກ້ອງວົງຈອນເບິ່ງ ມີກ້ອງ ກ້ອງໃນລົດເພິ່ນນະ ກ້ອງວົງຈອນແຖວປ້ຳນ້ຳມັນນີ້ບໍ? ກໍຄືຮູ້ແຫຼະ ມັນບໍ່ເລື່ອງກົດໝາຍພີ່ນ້ອງເອີຍເນາະ ໃຫ້ກົດໝາຍເພິ່ນສານຕໍ່ຊະ ເລື່ອງ ຜິດທີ່ຖືກ ປະຊາຊົນເຂົ້າໄປແລ້ວ ມັນກໍມາຜິດຄືກັນ ແມ່ນ ແມ່ນ ເລື່ອງລົດໃຫຍ່ລົດລາງເນາະ ແມ່ນ ແມ່ນ ຕອນນີ້ ຜິດໜ້ອຍແຕ່ຜິດຫຼາຍເທົ່ານັ້ນແຫຼະເນາະ ສຸກເສີນ ກຳລັງໃສ່ເຝືອກນັ້ນນີ້ຢູ່ຕິບໍ? ນ້ອງເພິ່ນມີສະຕິຢູ່ບໍ່? ກະຈັ່ງຫວະ ຍັງບໍ່ໄດ້ຖາມເດ້ ເຮົາກະໄດ້ ຜົວເພິ່ນນີ້ ຜົວເພິ່ນກະຢູ່ໃນນຳກັນ ຍັງຢູ່ໃນນຳກັນຢູ່ ມີແຕ່ຊຸມເຮົານີ້ບໍ່? ແມ່ນ ໄປ ຢູ່ນຳມືແພດມືໝໍນັ້ນເນາະ ແຕ່ວ່າຢູ່ໃນນີ້ມີເຈົ້າຂອງອັນກໍລະນີຢູ່ ເອົາ ເຮົາຖ່າຍບໍ່ໄດ້ ເຮົາບໍ່ຖ່າຍດີກວ່າ ຢ້ານເພິ່ນວ່າຖ້າວ່າຖ່າຍເພິ່ນແລ້ວ ເພິ່ນຊິບໍ່ອັນຮັບໃຊ້ວ່າຊັ້ນ ບໍ່ ແມ່ນ ບໍ່ກ່ຽວດອກ ເຮົາອັນ ຈົ້າເວົ້າໃຫ້ເພິ່ນຟັງໜ້ອຍ. ແມ່ນ ເຮົາເວົ້າແລ້ວ. ຫຍັບລົດເດີນ້ອງເດີ. ອະທິບາຍໃຫ້ເພິ່ນຟັງແລ້ວ. ໂດຍ. ເປັນຈັ່ງໃດ ເປັນຈັ່ງໃດ ໝົດເຮົາມາໃນ ເຮົາມາແບບໃນກໍລະນີໃດຫັ້ນນະ ເຮົາອະທິບາຍໃຫ້ເພິ່ນຟັງວ່າ ເພິ່ນວ່າບໍ່ເຂົ້າໃຈເນາະ. ແມ່ນ ມາຢ້ຽມມາຢາມນ້ອງແຕ້ເຮົານະ. ເພິ່ນວ່າບໍ່ເຂົ້າໃຈ ເພາະວ່າບາງຄົນເພິ່ນກໍບໍ່ເຂົ້າໃຈການຖ່າຍຄລິບ. ເພິ່ນຄິດວ່າເຮົານະຊິມາປະຈານເພິ່ນແນວນັ້ນແນວນີ້ ມັນບໍ່ແມ່ນເນາະ. ຊິປະຈານຫຍັງ ກໍໃນເມື່ອທັງ ອະທິບາຍເພິ່ນຟັງແລ້ວ. ທັງແມ່ເພິ່ນຮັບຜິດຊອບ ແລ້ວກໍດີຫັ້ນນະ. ໂອ້ ຖ້າວ່າເພິ່ນຮັບຜິດຊອບກໍຍອມມືສາທຸນຳ. ແມ່ນ. ຄະແນນວ່າເພິ່ນເປັນແນວໃດກະໃຫ້ທາງກົດໝາຍເພິ່ນສານຕໍ່. ແມ່ນ. ອັນນີ້ເຮົາບໍ່ເວົ້າດອກເລື່ອງອັນນັ້ນ ມີແຕ່ໃຫ້ເພິ່ນດຳເນີນການຂອງເພິ່ນ. ແມ່ນ. ວ່າໂດຍກົດໝາຍວ່າຊັ້ນຊະເນາະ. ເອົາເອງຄອບຄົວເພິ່ນ. ເພາະວ່າເຮົາມີແຕ່ມາເບິ່ງອາການນ້ອງໆເພິ່ນ ແມ່ນ ຄືວ່າເປັນແນວໃດ. ພໍຊ່ອຍໄດ້ເລັກນ້ອຍເຮົາກໍຊ່ອຍເຮົາ. ແມ່ນ. ໂດຍ. ແມ່ນ. ໃຫ້ນ້ອງຕ້າຢູ່ມາກັບໃຜ? ເພິ່ນມາກັບເມຍເພິ່ນ. ມານີ້ມາລົດນ້ອງຕ້າບໍ່ ຫຼືວ່າມາລົດເພິ່ນເອງ? ມາລົດເພິ່ນແຫຼະ ລົດກໍລະນີຫັ້ນແຫຼະ. ອໍ ເພິ່ນນຳມາສົ່ງ. ນຳມາສົ່ງເລີຍ ກະຍອມມືສາທຸນຳເພິ່ນຫັ້ນນະ. ໂດຍ. ເພິ່ນກໍບໍ່ໄດ້ໜີ. ແມ່ນ. ກໍດີເນາະ. ຕອນແລກຄິດວ່າບໍ່ມີລົດເລີຍ ເຮົາຊິຈວດພຸ້ນແຫຼະເຮົາ. ຊິຂຶ້ນໄປຮັບມາ. ແມ່ນ. ເພາະວ່າບໍ່ຕ້າກໍໄປພຸ້ນຢູ່ ຂ້ອຍເຫັນຢູ່ ບໍ່ຕ້ານີ້ມາແຕ່ພຸ້ນ. ບໍ່ຕ້ານີ້ມາແຕ່ບ້ານວ່າຊັ້ນ ມາຖ້າຢູ່ໝໍເມືອງ ມາພໍ້ເຮົາຢູ່ໝໍເມືອງ. ບໍ່ ຢ້ານນ້ອງເພິ່ນໂທປະຈັກ ຢ້ານໂທຂໍຄວາມຊ່ວຍເຫຼືອທາງນ້ອງຕ້າເພິ່ນປະຈັກ ແລ້ວບັດນີ້ທາງນ້ອງເພິ່ນກໍຂຶ້ນມາຖ້າຢູ່ນີ້ ໃນລະຫວ່າງນຳນ້ອງເພິ່ນມານະ ລົດອີກຄັນໜຶ່ງນະ. ໄປເບິ່ງກັນພີ່ນ້ອງ ໂດຍ ວ່າເພິ່ນຊິແນວໃດເນາະ ເຮົາກໍເວົ້າບໍ່ໄດ້. ລໍເບິ່ງພຸ້ນແຫຼະ ຍາມອອກມາຫ້ອງລວມພຸ້ນແຫຼະ. ແຕ່ຕອນນີ້ຍັງຢູ່ຫ້ອງ ICU ຢູ່ເນາະ. ໂອ້ຍເນາະ. ທາງໄທເພິ່ນເອີ້ນກໍໄດ້. ວ່າໄງ ຕອນນີ້ຄືຜົວເຮົາກໍຍັງບໍ່ສາມາດເຫັນໜ້າຜົວລາວເນາະ. ແມ່ນ. ລາວມາແຕ່ກັບຜົວສອງຄົນບໍ່? ກັບມີເອື້ອຍອີກຄົນໜຶ່ງ ບໍ່ຮູ້ວ່າເປັນໃຜ ໝູ່ຄູ່ລາວບໍ່. ເປັນນາງບໍ່? ບໍ່ແມ່ນ ເຮັດວຽກຢູ່ປ້ຳວ່າຊັ້ນບໍ່? ວຽກຢູ່ປ້ຳ. ຊົນຢູ່ໃສນ້ອງ ບໍ່ຮູ້ຢູ່ບໍ່? ບໍ່ຮູ້ໃດ໋. ເບິ່ງໃກ້ໆໜ້າປ້ຳຕິບໍ່? ຈັ່ງວ່າ ປ້ຳນ້ຳມັນ ປ້ຳນ້ຳມັນ ທາງເມືອບ້ານແລ້ວເດ. ວ່າໄງ ຍັງບໍ່ຮູ້ເນາະ. ແມ່ນໆ ຍັງບໍ່ຮູ້ຊະ. ເຮົາບໍ່ຂໍເວົ້າມາ ເວົ້າໄປຫຼາຍຈັກໜ້ອຍມັນຜິດ. ມີແຕ່ວ່າເບິ່ງຕົວຈິງອີກເທື່ອໜຶ່ງເນາະ. ແມ່ນ. ໃຫ້ທັງແພດທັງໝໍເພິ່ນອັນນັ້ນກ່ອນ ເຮັດວຽກເຮັດງານເພິ່ນກ່ອນ ແລ້ວອອກມາພັກຟື້ນແລ້ວຈັ່ງວ່າກັນ ແລ້ວຈັ່ງຄ່ອຍຖາມອາການນ້ອງເພິ່ນເນາະ. ເຈົ້າ. ມາ ພີ່ນ້ອງເອີຍ. ເອົາ ຂໍອະນຸຍາດເດີພີ່ນ້ອງເດີ ບາດນີ້. ໂດຍ. ເນາະ ທາງນີ້ກໍໄດ້ ໃຊ່ ນີ້ແຫຼະ. ນັ່ງໆ ເຈົ້າ ເປັນຫຍັງລອກໄປ. ໄດ້ບໍ່? ເຂົ້າບໍ່ເຈົ້າ? ຂ້າງໆ ໄດ້ບໍ່? ໄດ້ເນາະ. ຂໍອະນຸຍາດພີ່ນ້ອງເອີຍ. ເອົາ ສະບາຍດີເດີ ກາບສະບາຍດີ ແລະ ສະຫວັດດີເບິດທຸກຜູ້ທຸກຄົນ ພີ່ນ້ອງ. ມາພີ່ເຖົ້າ ມາອົບອຸ່ນກັນດີກວ່າ ມັນໜາວນີ້. ແມ່ນແລ້ວນ້ອງແຕ້ນະ. ໂອ້ ເພິ່ນເອົາເຂົ້າຫ້ອງພຸ້ນແຫຼະ ຜ່າຕັດຂາບໍ່? ແມ່ນ ຄືວ່າໜັກພໍສົມຄວນເດ້ນະ. ໃຊ່ ຕໍ່ເດ້ ຄູ່ກໍລະນີ 3123. ອໍ ນຳສົ່ງໝໍແຂງບໍ່? ນຳສົ່ງບໍ່? ຜ່າຕັດບໍ່? ຫ້ອງພັກຟື້ນ ຫ້ອງພັກຟື້ນ. ມື້ອື່ນພຸ້ນແຫຼະຜ່າຕັດເນາະ. ໂຮງໝໍທະຫານເພິ່ນວ່າ ນີ້ເຮົາກະຢ່າແລ້ວ. ເຮົາກະໄດ້ຜູ້ດຽວເຮົານີ້. ເຮັດໄດ້ຊັ້ນເນາະເຮີ້ຍເນາະ. ວ່າຊິຄຸຍເດີ ໂດຍ. ໄວ້ຢ່າວ່າທ່ານວ່າຊິນັ່ງລໍເຈົ້າເດີ. ເນາະ ເຮົາກະຍັງບໍ່ໄດ້ເວົ້າເດ້ນີ້ເນາະ. ຄືວ່າໄດ້ເພິ່ນໄດ້ເນາະ. ເພິ່ນຊິລຳລຽງເດ້. ວ່າຊິຖາມກໍບໍ່ໄດ້ ລຳລຽງເດ້. ກໍບໍ່ໄດ້ຈັກ ມາພໍ້ກັບຈານນິວເພິ່ນ. ບໍ່ ຈານບໍ່? ຈວດໆໄປ ເຮົາກໍດຽວວ່າລົດຜູ້ເຈັບເລີຍມາແລ້ວ ເພິ່ນເອົາບໍ່ແມ່ນວ່າຊັ້ນ. ເພິ່ນແຮງໄວຢູ່ວ່າ. ອັນວ່າແນວໃດ ອັນ ສອນຄືເພິ່ນແດ່ ເຈົ້າ ເນາະ ມາ ເອົາເຮົາຮູ້ນີ້ແຫຼະ. ເອົາຄ່າວໆຊະ ວ່າຕາມທີ່ເຈົ້າເຫັນຫັ້ນນະ. ຄືທາງເຮົານີ້ພັດບໍ່ເຫັນເນາະ. ໂດຍ. ວ່າຈັ່ງໃດຄ່າວໆ ເອົາລຳດັບແລກກ່ອນວ່າເພິ່ນໃຫ້ຖ່າຍຄລິບບໍ່? ແມ່ນໆ ບໍ່ ເອົາບໍ່? ເຮົາຮູ້ແລ້ວຕົວນັ້ນ ບໍ່ ເອົາເລື່ອງອາການນ້ອງພຸ້ນນະ. ອາການນ້ອງເພິ່ນບໍ່? ຕອນທີ່ເພິ່ນບິດຂາກໍຊິອັນນັ້ນຢູ່ ເພາະວ່າຂາເພິ່ນນະ ເພິ່ນວ່າຈັ່ງໃດອະ ມັນຢາກອຽງໄປທາງຂ້າງ ແລ້ວເພິ່ນຊິຫັກກັບຄືນຫັ້ນນະ. ເວົ້າງ່າຍກໍຄັນຫັກກໍຊິຫັກບົນຂໍ້ນີ້ແຫຼະ ແຕ່ວ່າເພິ່ນດາມຕັ້ງແຕ່ຫົວເຂົ່າລົງເລີຍເດ້. ເວົ້າງ່າຍຫັກບິດ. ແມ່ນ ຫັກບິດ ບິດບ່ອນ ໂທດນະ ແມ່ນ ຊິບິດບ່ອນຂໍ້ຕີນເຮົາແຫຼະ ຂໍອະນຸຍາດນຳເນາະ. ຊິບິດບ່ອນນັ້ນແຫຼະ. ຕົງຂໍ້ຕີນນີ້. ໂດຍ. ເຈົ້າກໍຮູ້ແຄ່ນີ້. ແມ່ນ ເພາະວ່າເຮົາເຫັນເພິ່ນຂຽນອອກມາແລ້ວ ເພາະວ່າເຮົາໄປເພິ່ນກໍຢູ່ໃນພຸ້ນເນາະ ເຮົາກໍບໍ່ໄດ້ສ່ອງເບິ່ງທົ່ວຫັ້ນນະ. ບັດນີ້ມາເວົ້າເລື່ອງຄູ່ກໍລະນີໜຶ່ງ ຕາມທີ່ເຮົາຮູ້ເນຍ ວ່າເຮົາເວົ້າໄດ້ກໍເວົ້າ ເວົ້າບໍ່ໄດ້ກໍ ຄ່າວໆຊະ. ກໍຖ່າຍໄດ້ເນາະ ເພິ່ນວ່າ ແຕ່ວ່າກໍຖ່າຍໃຫ້ຜູ້ຄົນເຈັບ ແຕ່ວ່າເພິ່ນບໍ່ຂໍອອກກ້ອງນຳເນາະ ແຕ່ວ່າເພິ່ນກໍຮັບຜິດຊອບຄືເກົ່າ. ກໍບໍ່ຕິ ບໍ່ຕິ ບໍ່ຕິ ບໍ່ຕິດອກ ເຂົ້າໃຈຢູ່ໂຕນັ້ນ. ມັນຢູ່ໃນຊ່ວງທີ່ ດຳເນີນການ. ມັນຢູ່ໃນ ມື້ອື່ນກໍຊິໄປເບິ່ງກ້ອງຈາກໜ້າຮ້ານແຖວໃກ້ໆຫັ້ນແຫຼະເນາະ ວ່າເພິ່ນເອງກໍຍັງບໍ່ຮູ້ວ່າເພິ່ນນີ້ໄປສ້ຽວຕຳ ຫຼືວ່າໄປເກາະຈັ່ງໃດ ເພາະວ່າຕອນຫັກລົດອອກມາແລ້ວ ໄດ້ຍິນແຕ່ສຽງແບບຄືໝາກຫີນດັງທີ່ລົດກອກບາດໜຶ່ງ ແລະແນມເຫັນຄົນລົ້ມໄປແລ້ວຫັ້ນນະ. ໂອ້ ເພິ່ນລ້ຽວລົດບໍ່? ແມ່ນ ແບບລ້ຽວລົດ ຄັນວ່າຊິເກາະກໍຊິເກາະເອົາ. ນ້ອງເພິ່ນນີ້ຍ່າງບໍ່ ຄືຂີ່ລົດ? ຂີ່ລົດຄືກັນບໍ່? ນ້ອງແຕ້ນີ້ຂີ່ຊື່ ເພິ່ນລະລ້ຽວລົດບໍ່? ເພິ່ນນະວ່າລ້ຽວລົດອອກມາແຕ່ຮ້ານຊື້ເຄື່ອງ. ແມ່ນແຫຼະ. ແລ້ວນ້ອງເພິ່ນນະອາດຈະຢູ່ແຄມທາງບໍ່ນີ້ກະ ເພິ່ນກໍເລົ່າຄ່າວໆ ແຄ່ວ່າເພິ່ນກໍບໍ່ຈັກວ່າເພິ່ນຕຳແບບໃດຊ້ຳຫັ້ນນະ. ສຽງຕຳກໍບໍ່ໄດ້ດັງຫຍັງຂະໜາດນັ້ນ. ກໍຄືບໍ່ເປັນຫຍັງເນາະ. ກໍຮູ້ປະມານນີ້ແຫຼະພີ່ນ້ອງເນາະ. ກໍ ດຽວມັນຊິນັ້ນນີ້ເນາະ. ແຕ່ວ່າເລື່ອງຄູ່ກໍລະນີເຮົາບໍ່ເວົ້າດອກ ເຮົາບໍ່ໄດ້ວ່າເພິ່ນເປັນຂີ້ດອກ. ເພິ່ນກໍບໍ່ໄດ້ໜີເດ້ ຄືວ່ານະ. ເພິ່ນຮັບຜິດຊອບຢູ່ ເພິ່ນກໍຂໍຢູ່ ບໍ່ຕິ ບໍ່ຕິ ພີ່ນ້ອງເອີຍ. ຖ້າບໍ່ຖືກກໍລະນີບໍ່ຍາວກໍໝູ່ຊິມາຈັບກ້ອງຈັ່ງຊີ້ຄືກັນ. ແມ່ນ. ມັນຂອງໝູ່ນີ້ມັນ ເຂົ້າໃຈຢູ່. ຂໍຄຸຍຂໍອັນນັ້ນເບິ່ງກ່ອນເນາະ. ແມ່ນໆ. ບັດນີ້ອອກມາແຕ່ຫ້ອງສຸກເສີນບໍ່ ຫຼືວ່າໃດ? ອອກມາ ເອົາໄປຫ້ອງພັກຟື້ນ ເພາະວ່າເຂົາຈະຫາແບບກວດເບິ່ງລາຍລະອຽດແຂ້ງຂາວ່າຫັກສ່ຳໃດ. ໂດຍ. ເອົາໄປຫ້ອງພັກຟື້ນ ແລ້ວເຂົາໄປຖາມເຈົ້າໂຕແລ້ວເນາະວ່າອາການເປັນຈັ່ງໃດ. ມີແຕ່ລໍຖ້າຖາມຜົວເນາະ. ໂດຍ. ໃຜໄດ້ມານຳລາວນະ? ສາວໜຶ່ງເກາະ ລືມຊື່ເພິ່ນ. ສາວໃໝ່ເດ້. ສາວໃໝ່ ມາເປັນໝູ່ນຳໝູ່ເພິ່ນເອງ. ອັນທີ່ວ່າຊຸມເຈົ້າໄປວຽກໄປງານລາວນະ ແລ້ວເບິດລະບໍ່? ແລ້ວໝົດແລ້ວ ເຮົາໄປກໍຄ່ຳແລ້ວແຫຼະ ເພິ່ນຈົນລົງໄປສົ່ງເຄື່ອງກອງບຸນຢູ່ໂບດອີ່ຫຍັງແລ້ວ ແລ້ວກັບອອກມາແຕ່ສົ່ງນ້ອງຕຸກວ່າຊັ້ນ. ຈຶ່ງໄດ້ເກີດອຸບັດຕິເຫດນະ ໄປສົ່ງນ້ອງຕຸກຫັ້ນກ່ອນ. ໂດຍ. ບັດນີ້ທາງນ້ອງຮູ້ເບິດລະບໍ່? ຊິຮູ້ເບິດແລ້ວເນາະ. ໜ້າຈະຮູ້. ຍັນຈັກແຫຼະ ຍັນຮູ້ປານໃດ. ບອກຜູ້ນັ້ນຜູ້ນີ້ແດ່ຫັ້ນນະ. ພໍ່ກໍມາຢູ່ບໍ່ ພໍ່? ບໍ່ນະ. ເພິ່ນຢູ່ພຸ້ນແຫຼະ ບ່ອນວຽກເພິ່ນມາບໍ່ໄດ້. ຄັກແນ່ນີ້ເນາະ. ເນາະ. ຖາມເບິ່ງເຈົ້າໂຕເພິ່ນວ່າອາການເປັນຈັ່ງໃດແດ່ ເນາະ. ໂດຍ ໂອເຄ ຂອບໃຈເດີນ້ອງເດີ. ເນາະ ໂອເຄ ເພາະວ່າເຈົ້າກໍຮູ້ຊ່ຳ ກໍຮູ້ບໍ່ຫຼາຍດອກ. ກໍມາພ້ອມໆກັນຫັ້ນນະ. ໄດ້ລຽກກັນນີ້ແຫຼະເນາະ. ແມ່ນ. ປະມານນັ້ນແຫຼະພີ່ນ້ອງເອີຍເນາະ ກະຄູ່ກໍລະນີບໍ່ໄດ້ໜີເນາະ. ໂດຍ. ເພິ່ນພ້ອມຮັບຜິດຊອບທຸກຢ່າງ. ຮັບຜິດຊອບຢູ່. ໂດຍ. ເນາະ. ກໍຖືວ່າເຮົາໂລ່ງໃຈໂຕນີ້ ໂອ້ ກໍຍັງດີທີ່ຄູ່ກໍລະນີເພິ່ນຍັງຮັບຜິດຊອບເນາະ. ແມ່ນ. ແລ້ວກໍນຳສົ່ງໂຮງໝໍນຳ. ແມ່ນ ເພິ່ນນຳສົ່ງໂຮງໝໍ. ກໍຍອມມືສາທຸນຳເພິ່ນຢູ່ເນາະ ພີ່ນ້ອງເນາະ ທີ່ເພິ່ນບໍ່ຖິ້ມບໍ່ປະ. ແມ່ນ ກະເລື່ອງເພິ່ນຍັງບໍ່ເຂົ້າກ້ອງເຂົ້າຫຍັງກໍບໍ່ຕິເພິ່ນດອກ. ບໍ່ຕິເພິ່ນເນາະ ໃຜກໍຄືກັນ. ໂອ້ ຖືກໃຜໃຜກໍຄືກັນຫຼາຍໂຕນີ້. ໂດຍ. ພີ່ນ້ອງເອີຍ ຊົນຄົນແລ້ວກໍແມ່ນຢູ່ ເຮົາບໍລິສຸດກໍຈິງຢູ່ ແຕ່ເຮົາຢູ່ໃນຄວາມຕື່ນເຕັ້ນຢູ່ນີ້ນະ. ແມ່ນ. ແມ່ນ. ຢູ່ຕອນທີ່ກຳລັງຕື່ນເຕັ້ນ ກຳລັງຢ້ານຢູ່ ບໍ່ວ່າໃຜແຫຼະ ຄືເຮົາໂຕນີ້ເນາະ. ຕົກອົກຕົກໃຈເດ້ເນາະ. ໂອ້ ບໍ່ວ່າໃຜໄດ້ໂຕນີ້. ເພາະວ່າ ເຮົາໄດ້ຜູ້ໜຶ່ງແຫຼະ. ແມ່ນ. ແມ່ນ. ເຂົ້າໃຈເພິ່ນຢູ່ ກໍຍັງດີແຫຼະ. ຂະໜາດວ່າບໍ່ເກີດນຳເຮົາ ແລ່ນລົດມາກໍຍັງຕົກໃຈຢູ່. ຈວດໆ ມາຕື່ນຢູ່. ເປັນຈັ່ງໃດຊະເນາະ. ມີແຕ່ຖ້າລໍເບິ່ງ ຟັງເບິ່ງເນາະ ຄຳວ່າພຸ້ນແຫຼະ ຖ້າອັນ ເພິ່ນພຸ້ນແຫຼະ ໄຄແນ່ພຸ້ນແຫຼະ. ເບິ່ງ ໄດ້ເວົ້າກັບ ເຂົ້າຫ້ອງ ໄດ້ເວົ້າກັບຜົວລາວກ່ອນ ຈັ່ງວ່າ. ໂດຍ. ໄດ້ເວົ້າກັບຜົວລາວແລ້ວ ຈະຊິເກີດແນວໃດເນາະ. ຈັ່ງໄປຫາຊື້ນ້ຳຊື້ໃນມາໃຫ້ນ້ອງເພິ່ນ ແລ້ວກໍໂອເຄ. ໂດຍ. ໂດຍ ມາຢ້ຽມມາຢາມ ກ່ອນ ມື້ອື່ນມາຢ້ຽມມາຢາມໃໝ່ ພີ່ນ້ອງ. ຢ່າງໜ້ອຍກໍຮອດມືໝໍແລ້ວ ສຸດແລ້ວ ພີ່ນ້ອງເອີຍເນາະ. ໂດຍ. ຢູ່ໃນມື ຢູ່ໃນມືແພດມືໝໍໄດ້ເດ້. ປອດໄພຢູ່ດອກ. ຄືເຮົານີ້ຊ່ອຍຫຍັງບໍ່ໄດ້ແລ້ວ ຕອນນີ້ມີແຕ່ຊ່ອຍໃຫ້ກຳລັງໃຈ ພີ່ນ້ອງເນາະ. ແມ່ນ. ໂດຍ. ໃຫ້ກຳລັງໃຈ ເປັນໜ້າທີ່ຂອງໝໍເພິ່ນເນາະ. ແມ່ນ. ແມ່ນ. ຮອດມືແພດມືໝໍກໍໂອເຄແລ້ວ ດີແລ້ວເນາະ. ຜ່າຕັດແລ້ວເນາະ. ກະຫັກປິດນີ້ກະເບິ່ງແລ້ວ ມັນຫັກໃຫຍ່ຫັກນ້ອຍ. ໂອ້ ຢູ່ຫ້ອງ ເຂົ້າຫ້ອງຜ່າຕັດ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບໍ່? ຫ້ອງສຸກເສີນ ເບື້ອງຕົ້ນ. ລາວຂັບແຕ່ຂັບຜູ້ດຽວ ຫຼືວ່າຈັ່ງໃດ? ເດ້ ເຂົາເຈົ້າມາສາມຄົນເດ້. ບໍ່ຮູ້ຄືກັນ. ໜ້າຈະຂັບຜູ້ດຽວເນາະ. ຄຳວ່າ ສະນັ້ນແຫຼະ ຜົວຄືບໍ່ເຫັນເປັນຫຍັງ. ຢ້ານລາວມາຜູ້ດຽວ. ຢ້ານຕັ້ງແຕ່ນັ້ນຂັບລົດມາຜູ້ດຽວບໍ່ຈັກເນາະ. ແມ່ນ. ຢ້ານຂັບມາຜູ້ດຽວແລ້ວຢ້ານຊັ້ນຜົວເປັນໄດ້ນະເນາະ. ຄຳວ່າຊ້ອນມານຳກັນມານະ ເພິ່ນກໍຊິເຈັບຄືກັນ. ແຕ່ກໍບໍ່ແນ່ເດ້ ຕູນໃນບາງເທື່ອ ເທື່ອມານຳກັນຜົວບໍ່ເຈັບ. ບາງເທື່ອຄົນຂັບເຈັບກວ່າ ບາງເທື່ອ. ຫາກບໍ່ແນ່ ດຽວຖາມເພິ່ນກ່ອນເນາະ. ບໍ່ຢາກເວົ້າຫຍັງຫຼາຍ ຢ້ານຜິດພຽນ ພີ່ນ້ອງ. ແມ່ນ ໂດຍ ແຮງເວົ້າຈັກໜ້ອຍແຮງໄປເລື້ອຍເນາະ. ໂດຍ ຕ້ອງຖາມກັບປາກເຈົ້າໂຕ. ມີແຕ່ໃຫ້ເພິ່ນປອດໄພຫັ້ນແຫຼະເນາະ. ແມ່ນ ໂດຍ ເປັນກຳລັງໃຈໃຫ້ເນາະ. ພາວະນາແຫຼະ ທາງບໍ່ຕູນກໍໄດ້ ພີ່ນ້ອງເນາະ ທີ່ແລ້ວ ຫາຊິຈົບທຸກສິ່ງທຸກຢ່າງເນາະ ຫາຊິຈົບ ແມ່ນ ເລື່ອງລາວຕ່າງໆ ພີ່ນ້ອງເອີຍ ມາ ຍັງມາພໍ້ຕົວນີ້ອີກເນາະ ມາພໍ້ຕົວນີ້ອີກ ກະບະເພິ່ນຢູ່ແຫຼະເນາະ. ວ່າຈັ່ງໃດພີ່ນ້ອງເອີຍ ຖ້າເບິ່ງນຳກັນຫັ້ນແຫຼະ ຖ້າລຸ້ນນຳກັນວ່ານ້ອງເພິ່ນຊິ ເຕີບໜຶ່ງຢູ່ແຫຼະ ມາເບິ່ງ ເນາະເອີຍ ລຸ້ນໄດ້ໂຊກອອກມາ ສາຫັດນະ ພໍສົມຄວນເດ້ ສາຫັດ. ດຽວຍ່າງໄປເບິ່ງ ບໍ່ຍາກດອກ ປິດກ້ອງ ດຽວຈຶ່ງປິດກ້ອງແລ້ວ ເຮົາຍ່າງໄປເບິ່ງອາການຖາມໄຖ່ເນາະ. ເພາະວ່າເຮົາຊິໄດ້ກ້ອງເຂົ້າໄປນີ້ ມັນ ບໍ່ໄດ້ ຜິດລະບຽບ ເພາະວ່າຜິດລະບຽບ ກົດລະບຽບໂຮງໝໍອີກ ຍາກ ພໍ່ແມ່ພີ່ນ້ອງກໍອາດຈະຮູ້ຢູ່ເນາະ. ແມ່ນ ບໍ່ຍາກ ເວົ້າຕົງໆ ຢາກແຂະເລີຍພີ່ນ້ອງເອີຍ ແມ່ນ ເວລາຖ່າຍຄລິບໃນໂຮງໝໍ ແມ່ນ ເປັນກົດຂອງເພິ່ນ ເປັນໂຮງໝໍລັດຖະບານ ແມ່ນ ເພິ່ນຫ້າມຖ່າຍເນາະ. ຄຳຄືຄລີນິກລາວບຽດນະບໍ່ຢ້ານ ຖ່າຍໄດ້ແມ່ນບໍ່? ໄດ້ທຸກຢ່າງຫັ້ນນະ. ໂອ້ ຍັງໃຫ້ໂປຣໂມດຊ້ຳຕິ. ແຕ່ກໍຕ້ອງຍອມຮັບ ຕົວພາພໍ່ແຊມໄປແຮງຄັກຫັ້ນນະ ເປັນອັນນັ້ນເນາະ. ໂອ້ຍ ນວດສັກກົ້ນຢູ່ກະໃຫ້ເບິ່ງຫັ້ນນະ. ບໍ່ໄດ້ຍາກ ແຕ່ກໍຕ້ອງຍອມຮັບຄ່າຮັກສາຕົວ ແມ່ນ ຄ່າ ຮັກສາ ມັນເປັນເອກະຊົນເດ້ເນາະ. ແມ່ນ ເປັນເອກະຊົນມັນຊິແພງແດ່ໜ້ອຍໜຶ່ງ ແຕ່ອັນນີ້ເປັນຂອງລັດຖະບານເດ້ ເຮົາກະໄດ້ປະຕິບັດຕາມຫັ້ນແຫຼະ. ແມ່ນ ຕາມກົດຂອງໝໍເພິ່ນ. ທາງບ່າວນິວກະຫາແຕ່ເມືອສົ່ງແມ່ນ້ອງເທບນີ້ ກັບມາອີກແລ້ວ ວົນວຽນກັບໂຮງໝໍນີ້. 9 ໂມງ ເອີຍ ບໍ່ແມ່ນ 7 ໂມງ 7 ໂມງ ເນາະ. 7 ໂມງ 8 ນາທີ 7 ໂມງ 8 ນາທີ ຫຼືວ່າທຸ່ມໜຶ່ງນັ້ນເອງ. ກຳລັງວ່າຊິໄປຫາຫຼັບຫານອນວ່າຊັ້ນ ມື້ນີ້ມາແຕ່ເຮືອນນ້ອງສາຍຟ້າໄວວ່າຊັ້ນ. ຄ່ຳອີກແລ້ວບໍ່? ຄ່ຳອີກແລ້ວພີ່ນ້ອງເອີຍ ຈັກແນວໃດເນາະ. ດຽວກຳລັງຊິແຍກຍ້າຍຫັ້ນແຫຼະ ແມ່ນ ມາກິນເຂົ້າພີ່ນ້ອງເອີຍ ທາງບ່າວຕູນກໍໄດ້ນັດກັນກັບນ້ອງໆເພິ່ນກັບບ່າວຍາວ ໂດຍ ກິນເຂົ້ານີ້ແຫຼະ. ໂດຍ ພໍດີກຳລັງຊິເລີກແຫຼະ ພໍດີຮັບຂໍ້ຄວາມ ກິນນ້ຳ ເພິ່ນ ນ້ອງນິວເພິ່ນລ້ຽງເຂົ້າ ໂດຍ ລ້ຽງເຂົ້າ ເພິ່ນໄດ້ເງິນຢູທູບພຸ້ນແຫຼະ ເນາະ. ແຕ່ວ່າ ໄດ້ແລ້ວບໍ່ເຮີ້ຍ? ໄດ້ແລ້ວ ຮຽບຮ້ອຍແລ້ວບໍ່? ຮຽບຮ້ອຍ. ເບິດແລ້ວບໍ່? ເບິດແລ້ວ ຍັງ ກຳລັງ ວ່າແລ້ວກໍກະຊິບໄດ້ຢູ່ບໍ່? ໄດ້ຈັກກ້ອນຈັກແສນແທ້? ໂອ້ຍ ຕ້ອງລົດດີໂວ້ ນີ້ ວ່າເດີເຄີຍ ຊິໄດ້ປ່ຽນ ໂອ້ ຊິໄດ້ປ່ຽນຄັນນີ້ຈັກນີ້ເນາະ. ເວົ້າເນາະ ອອກມາ 20,000 ອ້າຍ 20,000 ກວ່າໆ. ໂອ້ຍ ເອົາລະ ດີໃຈນຳຫຼາຍໆນ້ອງເອີຍ. ແມ່ນ ໃຊ້ໜີ້ກໍໝົດແລ້ວ. ດີໃຈນຳ ດີໃຈນຳເນາະ. ກໍດີໄດ໋ພີ່ນ້ອງ ນີ້ແຫຼະ ຫຼາຍຜູ້ຫຼາຍຄົນກໍຄິດວ່າມັນງ່າຍ ບັດ ໂອ້ຍ ຢາກໃຫ້ມາລອງເບິ່ງຢູ່ພີ່ນ້ອງເອີຍ. ບາງຄົນນັ່ງເບິ່ງຊື່ໆນີ້ກໍແມ່ນ ບໍ່ໄດ້ໄປນຳ ແຫຼະ ບໍ່ໄດ້ເຮັດ ບໍ່ໄດ້ສຳຜັດຫັ້ນນະ. ແມ່ນ ກໍວ່າມັນງ່າຍ ວ່າແຄ່ວ່າຖ້າເບິ່ງຄລິບເຮົາແຫຼະ ຍາມເຮົາລົງມາແລ້ວປຶບ ມັນງ່າຍໂນ່ນນີ້ນັ້ນ ບັດພໍລົງສະໜາມມານີ້ນະ ມັນບໍ່ຄືຄິດພີ່ນ້ອງ. ແມ່ນ ເອົາ ກໍຖືວ່າປະສົບຜົນສຳເລັດອີກແຫຼະເນາະ ຂັ້ນໜຶ່ງ ເນາະ ຂັ້ນໜຶ່ງວ່າຊັ້ນຊະ. ໂດຍ ກະດີໃຈນຳຫຼາຍໆ ທາງອ້າຍກໍໄດ້. ໂດຍ ຄວາມໂຊກຮ້າຍຂ້ອຍກະ ມີຄວາມໂຊກດີ ບໍ່ມີເລີຍ ບໍ່ມີບໍ່? ເອົ້າ ຕື່ນເຕັ້ນຂ້ອຍກໍໄດ້. ຄືໝູ່ເວົ້າຫັ້ນແຫຼະເນາະ ຄືຂອງບ່າວໂຕນນັ້ນ ຄືຮູ້ແຫຼະພີ່ນ້ອງເອີຍ ຜູ້ຕິດຕາມກໍໄດ້ 100,000 ຄົນແລ້ວ ແລ້ວພໍດີມັນຊິຮັບໂລກຫັ້ນນະ ກໍຊິວ່ານະ ໃຫ້ກະຢ່າລ້າງເລີຍ. ຮະ? ລ້າງ ລ້າງນັ້ນແຫຼະ ມັນລະຫັດມັນບໍ່ໄດ້ ບໍ່ກ່ຽວເດ້ ບໍ່ກ່ຽວ ມັນໄດ້ເລີຍເດ້ເນາະ ມື້ ເອົ້າ 100,000 ເລີຍ ແມ່ນບໍ່ເຮີ້ຍ ແສນແລ້ວຕິ ເຕັມຮ້ອຍເຂົ້າໄປ ຊິມີຂາຍບໍ່ແຖວນີ້ ຮະ? ຊີ້ນດາດ ຊີ້ນດາດບໍ່? ໂອ້ຍ ເອົາຈຸ່ມຈີນໄປຈັ່ງໃດ ປະຢັດເນາະ ແໜ້ນແຫຼະ ແໜ້ນເດ້ ມື້ໃໝ່ຊັ້ນເດີ ໄດ້ຢູ່ມື້ໃໝ່ນະ ມື້ນີ້ມັນອີ່ມແລ້ວນະ ກໍຊິວ່ານີ້ ຕື່ນເຕັ້ນ ຂ້ອຍກໍຕົກໃຈ ໝູ່ເວົ້າວ່າຢູ່ໃນໝ່ອງຂັ້ນໂຄສະນາເດີວ່າຊັ້ນ ຂ້ອຍກໍເຂົ້າຫຼັງບ້ານຢູທູບເຂົ້າໄປ ຮູບໂລໂກ້ຢູທູບໄປເຈີຢູ່ ຕົກໃຈກົດອອກບາດນີ້ ກັບໄປໃໝ່ມາຄິດຊອນ ບໍ່ເຫັນເລີຍ ລະຫັດເພິ່ນສົ່ງມາໃຫ້ ແລ້ວເລີຍບາດນີ້ ມິດອີ່ມຊິມ ເພິ່ນປ່ອຍເຢັນລົງຕົມບາດນີ້ ຈັກຊິໄດ້ໃດ ເນາະ ຊິໄດ້ໂລນຳໝູ່ ເຂົ້າໄປເບິ່ງຍ້ອນຫຼັງອີເມວບໍ່ໄດ້ບໍ່? ຈັ່ງວ່າເອີຍ ມັນມີບໍ່ ໝູ່ຄູ່ ແຕ່ໝູ່ເຄີຍຜ່ານຫັ້ນນະ ແມ່ນບໍ່ເຄີຍຜ່ານຈັກເທື່ອ ຄືບ່າວຍາວນີ້ລາວຊິຮູ້ນະພີ່ນ້ອງ ໄດ້ບ່າວຍາວໄດ້ບໍ່ລູກ? ຮຽບຮ້ອຍແລ້ວ ມີແລ້ວບໍ່ນີ້? ໂອ້ ເທວະໜ້າເຮົາເດ້ ຊິໄດ້ໂລ່ທອງເດ້ ເນາະ ບໍ່ໄດ້ ບໍ່ຫຼົ່ນນັ້ນນະ ລູກພີ່ໃຫຍ່ເຮົາ ຢາກປາດຖະໜາຄືອ້າຍໆຢູ່ເນາະ ຊິມີປັນຍາໄດ້ຮອດພຸ້ນຢູ່ບໍ່ເນາະ? ດຽວກໍໄດ້ ດຽວກໍໄດ້ ຝາກພໍ່ແມ່ FC ແດ່ເດີ ຫຼາຍໆຊ່ອງເນາະ ໂດຍ ຢາກມີຄືອ້າຍຄືນຸ່ງຢູ່ ໂລ່ເງິນໂລ່ຄຳໂລ່ທອງຫຍັງກໍວ່າກັນໄປ ໄປ ສະໄດຈັ່ງວ່າກັນຕົວນັ້ນເນາະ ເວົ້າເລື່ອງໂຮງບານກ່ອນ ພີ່ນ້ອງ ໄປຮອດໂລ່ລະບາດ ເນາະ ຜູ້ໜຶ່ງເຂົ້າໂຮງບານ ເວົ້າເລື່ອງໂລ່ຢູ່ ໝູ່ເວົ້າມາມັນກໍສະຫຼອງ ສະຫຼອງເນາະ ຈັ່ງວ່າກັນເນາະ ຕາມເບິ່ງອາການນຳກັນຈັກໜ່ອຍ ພີ່ນ້ອງເນາະ ດຽວຖ້າເບິ່ງ ອັນນີ້ເປັນຄລິບສັ້ນໆຊະ ພີ່ນ້ອງ ໂດຍ ໄປ ຢູ່ດີມີແຮງເດີ ພີ່ນ້ອງເດີ ຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ ໂດຍ ເອົາ ຢູ່ດີມີແຮງເດີເນາະ ສະບາຍດີເດີ ພີ່ນ້ອງເດີ ສະບາຍດີເບິດທຸກຜູ້ທຸກຄົນເດີ ລົດເພື່ອນຢຸດລົດ.